ວຽກງານກຽມພ້ອມສູ້ຮົບແມ່ນວຽກງານໜຶ່ງທີ່ນອນໃນໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ, ແມ່ນໜ້າທີ່ໃຈກາງຕົ້ນຕໍຂອງກອງທັບທີ່ຕ້ອງໄດ້ປະຕິບັດເປັນປົກກະຕິຕໍ່ເນື່ອງ, ທັງແມ່ນຄວາມຮັບຜິດຊອບຂອງຄະນະພັກຄະນະບັນຊາທຸກຂັ້ນ, ນາຍ ແລະ ພົນທະຫານທຸກສະຫາຍ ຕັ້ງໜ້າປະຕິບັດໜ້າທີ່ວຽກງານ ຮັບປະກັນໃຫ້ປະເທດຊາດມີຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍທາງສັງຄົມ. ໂອກາດນີ້ ສະຫາຍ ພົນຈັດຕະວາ ທອງສະໄໝ ສຸກປະເສີດ ກຳມະການຄະນະພັກກະຊວງ, ຫົວໜ້າກົມສູ້ຮົບ ກົມໃຫຍ່ເສນາທິການກອງທັບ ໄດ້ໃຫ້ຮູ້ວ່າ ວຽກງານປ້ອງກັນຄວາມສະຫງົບປອດໄພຕໍ່ວັນສຳຄັນທາງດ້ານປະຫວັດສາດຂອງຊາດວ່າ. ຂ້າພະເຈົ້າ ພົນຈັດຕະວາ ທອງສະໄໝ ສຸກປະເສີດ ຄະນະປະຈຳພັກກົມໃຫຍ່ເສນາທິການ ຫົວໜ້າກົມສູ້ຮົບ ເພື່ອຮັບປະກັນໃຫ້ແກ່ການສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງ ໃຫ້ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ. ພວກເຮົາໄດ້ຈັດຕັ້ງກຳລັງປ້ອງກັນວັນສຳຄັນດັ່ງກ່າວ ຄືດັ່ງຮູບນີ້ເນາະ. ພວກເຮົາຕ້ອງເຂົ້າໃຈວ່າວຽກງານກຽມພ້ອມສູ້ຮົບແມ່ນວຽກງານໜຶ່ງທີ່ນອນໃນໜ້າທີ່ເຮັດໃຫ້ສະພາບມີຄວາມສະຫງົບ ແລະ ເປັນໜ້າທີ່ຕົ້ນຕໍຂອງກອງທັບເຮົາ ທີ່ຈະຕ້ອງໄດ້ປະຕິບັດເປັນປົກກະຕິຕໍ່ເນື່ອງ ແລະ ທັງແມ່ນຄວາມຮັບຜິດຊອບຂອງຄະນະພັກ, ຄະນະບັນຊາທຸກຂັ້ນ, ນາຍ ແລະ ພົນທະຫານທຸກຄົນ ແນໃສ່ຮັບປະກັນໃຫ້ປະເທດຊາດມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ ແລະ ເພື່ອຮັບປະກັນໃຫ້ແກ່ການສະເຫຼີມສະຫຼອງວັນສຳຄັນດັ່ງກ່າວນັ້ນເນາະ, ຖືວ່າພວກເຮົາໄດ້ມີການກະກຽມ ອັນທີໜຶ່ງ ຖືວ່າໄດ້ສ້າງແຜນການປ້ອງກັນ, ຮ່າງຂໍ້ຕົກລົງຄະນະຊີ້ນຳຮ່ວມອະນຸກຳມະການຊ່ວຍວຽກ, ຮ່າງຂໍ້ຕົກລົງການນຳໃຊ້ກຳລັງ ແລະ ພາຫະນະ, ຮ່າງແຜນການປະສານລະຫວ່າງສອງກຳລັງ ກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ. ບັນຫາທີສອງ ໄດ້ເປີດກອງປະຊຸມມອບໝາຍໜ້າທີ່ໃຫ້ບັນດາກົມກອງທີ່ເຮັດໜ້າທີ່ປ້ອງກັນ ແລະ ຜ່ານແຜນການຈັດຕັ້ງປະສານລະຫວ່າງສອງກຳລັງ ກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ. ບັນຫາທີສາມ ຖືວ່າລົງກວດກາສະຖານທີ່ຂອບເຂດການຈັດວາງກຳລັງປ້ອງກັນວົງໃນ ແລະ ວົງນອກ ຕາມແຜນການທີ່ໄດ້ກຳນົດໄວ້. ບັນຫາທີສີ່ ຖືວ່າການນຳໃຊ້ກຳລັງ ແລະ ພາຫະນະວົງໃນ ແລະ ວົງນອກ ແລະ ພວກເຮົານຳໃຊ້ກຳລັງຄືແນວນີ້. ຖືວ່າການນຳໃຊ້ກຳລັງຫຼວງ, ກຳລັງທ້ອງຖິ່ນທັງໝົດເນາະ ຖືວ່າ 2,496 ສະຫາຍ, ພາຫະນະຮັບໃຊ້ ຖືວ່າ 219 ຄັນ. ນອກຈາກນັ້ນ ຍັງມີອຸປະກອນຕິດຕໍ່ສື່ສານ, ລົດຕັດສັນຍານຄື້ນ, ລົດຕັດສັນຍານໂດຣນ ແລະ ອຸປະກອນຮັບປະກັນອື່ນໆ ເພື່ອຮັບໃຊ້ໃຫ້ແກ່ການປ້ອງກັນ. ສັງລວມແລ້ວ ວຽກງານປ້ອງກັນ ຖືວ່າພວກເຮົາສາມາດຮັບປະກັນສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ສາມາດຮັບປະກັນຄວາມປອດໄພ 100 ສ່ວນ 100. ຕາງໜ້າພະນັກງານນັກຮົບກົມສູ້ຮົບ ຂໍອວຍພອນມາຍັງການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມສີວິໄລຍຸຕິທຳ. ອວຍພອນການນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາກອງທັບໃຫ້ກາຍເປັນກອງທັບປະຕິວັດ, ມີແບບແຜນທັນສະໄໝ.